ສະບາຍດີ FC ທຸກໆຄົນເນາະ. ຂ້າພະເຈົ້າເອງກໍບໍ່ໄດ້ເປັນອາຈານ ກໍບໍ່ໄດ້ເປັນໂຄດ ກ່ອນອື່ນໝົດເນາະ ຝາກໃຫ້ທຸກຄົນກົດໄລ ກົດແຊ ແລະກໍກົດຕິດຕາມຊ່ອງຂອງຂ້າພະເຈົ້າ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປເນາະ. ກ່ອນທີ່ຂ້າພະເຈົ້າຈະເວົ້າ ບັນລະຍາຍ ຫຼື ແບ່ງປັນເນາະ ກໍຢາກຈະຂອບໃຈ FC ທຸກໆຄົນທີ່ຢູ່ໃນຊ່ອງຂອງຂ້າພະເຈົ້າ ບໍ່ວ່າຈະເປັນຄົນລາວຢູ່ພາຍໃນ ແລະ ຕ່າງປະເທດ ແລະ ຄົນໄທ ແລະ ກໍຄົນລາວ ຄົນຫວຽດ ທຸກໆຄົນທີ່ຕິດຕາມຊ່ອງຂ້າພະເຈົ້າ ແລະ ກໍເຫັນຊ່ອງຂ້າພະເຈົ້າ ແລະ ກໍຕິດຕາມເນາະ. ຂ້າພະເຈົ້າກໍບໍ່ມີຫຍັງທີ່ຈະຕອບແທນບຸນຄຸນຂອງທຸກໆຄົນຫັ້ນນະ ພຽງແຕ່ວ່າອວຍພອນໃສ່ໃຫ້ປີໃໝ່ປີນີ້ ປີ 2025 ນີ້ ຂໍໃຫ້ທຸກຄົນໄດ້ຮັບແຕ່ສິ່ງດີໆ ຮັບແຕ່ສຸຂະພາບທີ່ດີ ແລະ ເຮັດຫຍັງການຄ້າຂາຍກໍເກີດມີລາຍໄດ້ ແລ້ວກໍມີລູກຄ້າຊື້ເພີ່ມເນາະ. ກໍຄືຈະເຮັດທຸລະກິດໃດກໍແລ້ວແຕ່ເນາະ ຂໍໃຫ້ທຸກຄົນນັ້ນໄດ້ຮັບແຕ່ສິ່ງດີໆ ແລະ ຮັບສິ່ງທີ່ເປັນປະໂຫຍດເນາະ. ສະນັ້ນຂໍອວຍພອນໃສ່ໃຫ້ FC ທຸກໆຄົນເນາະ FC ຂອງຂ້າພະເຈົ້າຫັ້ນນະເນາະ ຂໍໃຫ້ມີແຕ່ສຸຂະພາບທີ່ດີ ແລ້ວກໍຂໍໃຫ້ມີແຕ່ເງິນຄຳລ່ຳລວຍເຂົ້າມາໃນຊີວິດຫັ້ນນະ ບໍ່ໃຫ້ຂາດບໍ່ໃຫ້ເຂີນເນາະ. ທາງດ້ານທຸລະກິດອັນໃດກໍແລ້ວແຕ່ ບໍ່ວ່າຈະເປັນປູກມັນເຮັດຫຍັງກໍແລ້ວແຕ່ ທຸກຄົນທີ່ເຮັດເນາະ ທີ່ວ່າຕິດຕາມຊ່ອງຂອງຂ້າພະເຈົ້າເນາະ ຂ້າພະເຈົ້າກໍຂອບໃຈສຳລັບທຸກໆຄົນທີ່ໄດ້ຕິດຕາມ. ອັນນີ້ຄືຂ້າພະເຈົ້າເອງເນາະ ເປັນເຈົ້າຂອງ. ສະນັ້ນ ຂ້າພະເຈົ້າກໍຢາກຈະແບ່ງປັນໃຫ້ກັບທຸກຄົນ ກໍຄືວິທີການທີ່ຍຸກທັນສະໄໝນີ້ ຖ້າວ່າເຮົາມີຊ່ອງຢູທູບເປັນຂອງຕົນເອງ ເຮົາກໍສາມາດມີລາຍໄດ້ໄດ້ ເພາະວ່າເຮົາໄດ້ຈາກຊ່ອງຢູທູບ ຫຼືວ່າຊ່ອງເຟສບຸກ ຕິກຕັອກເນາະ ເຮົາຈະມີລາຍໄດ້ຫຼາຍຢ່າງເລີຍ ຫຼາຍຊ່ອງທາງ. ເປັນຫຍັງຂ້າພະເຈົ້າຈຶ່ງກ້າເວົ້າແນວນັ້ນ? ເພາະວ່າຖ້າເຮົາມີຄົນຕິດຕາມເປັນໝື່ນເປັນແສນເນາະ ແນ່ນອນເຮົາໂພສຂາຍສິນຄ້ານະ ອາດຈະມີຄົນຢາກຊື້ ອາດຈະມີຄົນຢາກທັກຫາເຮົາເນາະ ຫຼັງບ້ານ. ຄວາມໝາຍວ່າຫຼັງບ້ານກໍຄື ເວລາເຮົາເອົາເບີໂທບໍ່ເນາະ ເວລາເຮົາເອົາເບີໂທໃສ່ ແລ້ວກໍເຟສບຸກຂອງເຮົານະ ເຂົາກໍໄປທັກຫາເຟສບຸກ ຫຼືວ່າໂທຫາເບີເຮົາເລີຍຫັ້ນນະ. ສະນັ້ນ ເຂົາເຈົ້າຈຶ່ງໂທຫາເຮົາ ແລະ ເຮົາກໍຮັບເນາະ ເຮົາກໍສາມາດຂາຍສິນຄ້າເຮົາໄດ້. ຖ້າເຮົາບໍ່ມີ ເຮົາກໍໄປຊອກຫາ ໄປຖາມຄົນທີ່ມີຫັ້ນນະ. ສະນັ້ນ ຂໍ້ດີທີ່ວ່າເຮົາມີຜູ້ຕິດຕາມຫຼາຍເນາະ ບໍ່ພຽງແຕ່ເຮົາລໍຖ້າຢາກໄດ້ເງິນຈາກຢູທູບ ຢາກໄດ້ເງິນຈາກເຟສບຸກ ແບບເງິນທີ່ແບບເຮົາບໍ່ໄດ້ຂາຍຫຍັງຫັ້ນນະ ແຕ່ວ່າເຮົາມີລາຍໄດ້ຈາກເຟສບຸກນີ້ ມັນມີຫຼາຍຊ່ອງທາງ ຄືເຮົາສາມາດຂາຍສິນຄ້າຜ່ານເຟສບຸກໄດ້ ຫຼືວ່າຜ່ານຢູທູບໄດ້ຫັ້ນນະ. ສະນັ້ນ ກໍຢາກແນະນຳໃຫ້ທຸກຄົນເນາະ ກໍຄືສາມາດທີ່ຈະເຮັດໄປເລື້ອຍໆ ເຮັດ ເຮັດຈົນມີຜູ້ຕິດຕາມ ເຮັດຈົນມີເກີດສ້າງລາຍໄດ້ ກໍເປັນການດີເນາະ. ຖ້າເຮົາມີຜູ້ຕິດຕາມຫຼາຍ ແລ້ວເຮົາສາມາດເປີດສ້າງລາຍໄດ້ໄດ້. ກ່ອນທີ່ເຮົາຈະເປີດສ້າງລາຍໄດ້ໄດ້ນີ້ ຄືຫຼາຍຄົນນີ້ມັກຖາມຂ້າພະເຈົ້າວ່າ ເອີ ເຈົ້າເຮັດຢູທູບນີ້ ເຈົ້າໄດ້ເງິນເທົ່າໃດແລ້ວ ເຈົ້າຖອນແລ້ວບໍ່? ສົມມຸດເຮົາແຄປຈໍທີ່ວ່າເງິນລາຍໄດ້ເຂົ້າມາໃນແອັດເຊັນເຮົາຫັ້ນນະ ເຂົາກໍມັກເວົ້າວ່າ ຖອນ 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 ໂດຍທີ່ເຂົາບໍ່ໄດ້ໄປສຶກສາວ່າເຮົາໄດ້ເງິນຢູທູບນີ້ ເຮົາໄດ້ເງິນແບບໃດເນາະ. ກ່ອນທີ່ເຮົາຮັບເງິນນີ້ ເຮົາຮັບແບບໃດ ເຂົາບໍ່ຮູ້ ເຂົາບໍ່ໄດ້ສຶກສາ. ສະນັ້ນ ເມື່ອເຂົາບໍ່ໄດ້ສຶກສາແລ້ວເນາະ ສິ່ງສຳຄັນທີ່ສຸດກໍຄືຂ້າພະເຈົ້າຈະບອກໃນມື້ນີ້ກໍຄື ເຮົາພຽງແຕ່ເຮັດຄລິບ ເຮັດຄລິບ ເຮັດຄລິບ ເຮັດຄລິບເນາະ ເຮັດຄລິບເລື້ອຍໆ ເລື້ອຍໆ ເລື້ອຍໆ ຈົນມີຍອດວິວ ຍອດຜູ້ຕິດຕາມຄົບ 4,000 ຊົ່ວໂມງ ແລ້ວກໍ 1,000 ຜູ້ຕິດຕາມເນາະ ຫຼືວ່າ 2,000 ຫຼືວ່າແລ້ວແຕ່ນະ ບາງຊ່ອງກໍອາດຈະມີຄົນຕິດຕາມຫຼາຍກໍມີເນາະ ອັນນີ້ມັນບໍ່ໄດ້ຈຳກັດເນາະ ແຕ່ວ່າພຽງຂັ້ນຕ່ຳກໍຄື 1,000 ຄົນເນາະ. ສະນັ້ນ ຂໍ້ດີທີ່ເຮົາມີຜູ້ຕິດຕາມຫຼາຍແລ້ວ ເຮົາສາມາດຂາຍສິນຄ້າໄດ້ເນາະ ແລະ ເມື່ອເຮົາຄົບຕາມຈຳນວນທີ່ເຂົາເຈົ້າຕ້ອງການແລ້ວ ກໍຄືເຮົາສາມາດທີ່ຈະເປີດສ້າງລາຍໄດ້ ກໍຄືຖ້າວ່າແຕ່ກ່ອນນີ້ມັນຈະສົ່ງຂໍ້ຄວາມທາງອີເມວເຮົາເລີຍວ່າ ຂໍສະແດງຄວາມຍິນດີເນາະ ຊ່ອງຂອງທ່ານຄົບຕາມກຳນົດ ຫຼືວ່າເກນທີ່ວ່າເປີດສ້າງລາຍໄດ້. ແຕ່ບາງຄົນອາດຈະເປັນຫຼາຍກວ່າຂ້າພະເຈົ້າ ແຕ່ບາງຄົນກໍບໍ່ໄດ້ເຮັດຄລິບ ບໍ່ໄດ້ແບ່ງປັນໃຫ້ກັບຄົນອື່ນນະ. ສະນັ້ນ ຂ້າພະເຈົ້າເປັນຄົນໜຶ່ງທີ່ແບບຢາກຈະແບ່ງປັນໃຫ້ກັບຫຼາຍໆຄົນເນາະ. ເມື່ອຂ້າພະເຈົ້າໄດ້ແລ້ວ ຂ້າພະເຈົ້າກໍຢາກໃຫ້ຄົນອື່ນໄດ້ນຳເນາະ. ບໍ່ແມ່ນວ່າເຮົາໄດ້ຜູ້ດຽວແລ້ວໃຫ້ຄົນອື່ນບໍ່ໄດ້ເນາະ. ສະນັ້ນ ເມື່ອເຮົາແບ່ງປັນໃຫ້ກັບຄົນອື່ນແລ້ວ ເຮົາຈະມີຄວາມສຸກໃນຊີວິດເນາະ. ສະນັ້ນ ເມື່ອເຮົາແບ່ງປັນໃຫ້ກັບຄົນອື່ນແລ້ວ ຄົນອື່ນກໍຈະໄດ້ຮັບສິ່ງດີຈາກເຮົາຫັ້ນນະ. ສະນັ້ນ ຂ້າພະເຈົ້າກໍຍິນດີທີ່ຈະແບ່ງປັນໃຫ້ກັບທຸກຄົນເນາະ. ຖ້າຜູ້ໃດສົນໃຈຢາກຈະຍິງແອັດຜູ້ຕິດຕາມບໍ່ ຫຼືວ່າຢາກຈະໃຫ້ເປີດສ້າງລາຍໄດ້ ແຕ່ວ່າສຳຄັນທີ່ສຸດຄືເຮົາບໍ່ຕ້ອງເຮັດກ່ອນເນາະ. ຖ້າເຮົາເຮັດກ່ອນນະມັນພາດ ເມື່ອມັນພາດແກ້ໄຂຍາກ ເພາະວ່າຫຍັງ ເຮົາແກ້ໄຂຍາກ. ຂະໜາດເຮົາເປີດບັນຊີທະນາຄານຫັ້ນນະ ຢູ່ໃນປະເທດລາວເຮົາເອງເນາະ ແຕ່ບັງເອີນເຮົາຢູ່ໄກຫັ້ນນະ ຢູ່ບ້ານເຮົາຫັ້ນນະ ແຕ່ວ່າຢູ່ບ້ານເຮົາມັນບໍ່ມີສາຂາເນາະ. ສົມມຸດເຮົາຊິໄປແກ້ບັນຫາໂຕນີ້ ມັນຍາກ. ສະນັ້ນ ຂໍ້ດີກໍຄືເຮົາຕ້ອງເຮັດໄປເລື້ອຍໆ ເລື້ອຍໆ ຈົນກວ່າ ເຮົາບໍ່ຕ້ອງເຮັດຫຍັງ. ເມື່ອມີມັນສົ່ງຂໍ້ຄວາມທາງອີເມວອີ່ຫຍັງກໍແລ້ວແຕ່ ເຮົາບໍ່ຕ້ອງກົດ ເຮົາບໍ່ຕ້ອງເຮັດ ເຮົາບໍ່ຕ້ອງສະໝັກກ່ອນ ເຮົາບໍ່ຕ້ອງເຮັດທຸກຢ່າງຫັ້ນນະ ປ່ອຍມັນເນາະ ປ່ອຍຕາມທຳມະຊາດເລີຍຫັ້ນນະ. ແລ້ວເຮົາຖ້າ ເຮົາບໍ່ຕ້ອງເສຍດາຍວ່າເງິນເຮົາຊິໃຫ້ຄົນອື່ນເຮັດໃຫ້ຫັ້ນນະ ເຮົາບໍ່ຕ້ອງເສຍດາຍເນາະ. ເພາະວ່າການທີ່ເຮົາເຮັດໄປແລ້ວ ເຮົາມີຜູ້ຕິດຕາມແລ້ວ ເຮົາມີຄົບຕາມຈຳນວນແລ້ວ ແຕ່ວ່າເຮົາບໍ່ມີເນາະ ເ ເຮົາເຮັດບໍ່ຖືກ ແລ້ວເຮົາກໍປະຖິ້ມ ແລ້ວກໍມັນຊິບໍ່ໄດ້ຫັ້ນນະ. ສະນັ້ນ ຂ້າພະເຈົ້າແນະນຳໃຫ້ທຸກຄົນ ບໍ່ວ່າຈະເປັນເຟສບຸກ ຕິກຕັອກ ອີ່ຫຍັງກໍແລ້ວແຕ່ນະ ທີ່ວ່າເປັນອັນນັ້ນ ເຮົາບໍ່ຄວນເຮັດເອງ ເຮົາບໍ່ຄວນເສຍດາຍເງິນ ຢາກຈ້າງໃຫ້ຄົນທີ່ເປັນເນາະ. ຄືເຂົາເວົ້າຫັ້ນແຫຼະ ຄັນເຮົາບໍ່ຮູ້ເນາະ ເຮົາສາມາດທີ່ຈະໄປຖາມຄົນທີ່ຮູ້ເນາະ. ໃນສະໄໝທີ່ເຮົາຮຽນຫັ້ນນະ ທີ່ຜ່ານມາເນາະ ກໍຄືຕອນເຮົາຮຽນໜັງສືຫັ້ນນະ ອາຈານບອກວ່າ ຖ້າຜູ້ໃດບໍ່ຮູ້ເນາະ ສາມາດຖາມໄດ້ ຖາມອາຈານໄດ້ ອາຈານກໍຊິແບ່ງປັນເນາະ ອາຈານກໍຊິຕອບຄຳຖາມຂອງນັກຮຽນຫັ້ນນະ. ອາຈານບໍ່ເປັນ ອາຈານກໍຊິເຮັດເປັນວຽກບ້ານບໍ່ ອາຈານກໍຊິເມືອບ້ານ ແລ້ວກໍໄປສຶກສາ ໄປຖາມຜູ້ທີ່ເປັນ. ສະນັ້ນ ຂໍ້ສຳຄັນທີ່ສຸດ ຂໍ້ດີທີ່ສຸດກໍຄື ເຮົາບໍ່ຄວນເຮັດກ່ອນ. ຖ້າເຮົາເຮັດກ່ອນນະ ມັນຜິດພາດ ເມື່ອຜິດພາດແລ້ວເຮົາແກ້ຍາກ ເຮົາແກ້ຍາກແລ້ວເຮົາແກ້ມັນຊັກຊ້າເສຍເວລາຂອງເຮົາເນາະ. ເພາະວ່າການທີ່ເຮົາເຮັດເນາະ ມັນກໍເປັນສິ່ງໜຶ່ງທີ່ດີ ຖ້າມັນຜ່ານກໍໂອເຄ ສຸດຍອດ ແຕ່ວ່າຢ້ານມັນບໍ່ຜ່ານຫັ້ນ ມັນກໍຊິເສຍເວລາເຮົາ ແລ້ວເຮົາກໍຕ້ອງໄດ້ເລີ່ມຕົ້ນໃໝ່ເນາະ. ຄືຫຼາຍໆຄົນ ບາງຄົນກໍມີຜູ້ຕິດຕາມເປັນໝື່ນເປັນແສນແລ້ວ ແຕ່ວ່າອາດຈະເຮັດຜິດພາດ ເຮັດຕົວເອງ ແບບເຮັດດ້ວຍຕົວເອງເລີຍນະ ມັນກໍຜິດພາດ ແລ້ວມັນກໍຊິແກ້ບໍ່ໄດ້ບາດນີ້. ມັນຊິບໍ່ ແກ້ຍາກ ເມື່ອແກ້ຍາກນີ້ ເຮົາກໍຊິທໍ້ ເຮົາກໍຊິເມື່ອຍ ເຮົາກໍຊິບໍ່ຢາກເຮັດນະ. ສະນັ້ນ ຂ້າພະເຈົ້າຢາກແນະນຳໃຫ້ທຸກຄົນເນາະ ຢາກໃຫ້ແນະນຳໃຫ້ທຸກຄົນ ກໍຄືບໍ່ຢາກໃຫ້ເຮັດກ່ອນເນາະ. ຖ້າຜູ້ໃດທີ່ເປັນຢູທູບແລ້ວ ເປັນຢູທູບເບີແລ້ວ ກຳລັງເຮັດຄລິບ ກຳລັງຢາກເກັບຊົ່ວໂມງ ເກັບລາຍໄດ້ເນາະ ກໍຄືເກັບຊົ່ວໂມງຫັ້ນແຫຼະ. ຖ້າວ່າເຮົາເປີດສ້າງລາຍໄດ້ແລ້ວ ເຮົາກໍເກັບລາຍໄດ້ ແຕ່ວ່າຖ້າເຮົາຍັງບໍ່ເປີດສ້າງລາຍໄດ້ ກໍຄືເຮົາເກັບຊົ່ວໂມງກັບຍອດວິວກັບຊົ່ວໂມງເນາະ. ຍອດວິວກໍຄືຍອດເບິ່ງໃນພາສາລາວ ແຕ່ວ່າຍອດວິວຫັ້ນແມ່ນພາສາອັງກິດ ແຕ່ວ່າຍອດພາສາໄທມັນຍອດດູເນາະ. ບັດນີ້ຊົ່ວໂມງກໍຄືຊົ່ວໂມງ. ຍົກຕົວຢ່າງວິດີໂອທີ່ເຮົາລົງໄປເນາະ ເຮົາຢາກໄດ້ວິດີໂອຍອດວິວໄວໆ ກໍຄືເຮົາຕ້ອງເຮັດໃຫ້ວິດີໂອຂອງເຮົານັ້ນຍາວ 30 ນາທີຂຶ້ນໄປເນາະ ຫຼືວ່າ 20 ນາທີຂຶ້ນໄປເນາະ 20 ນາທີຂຶ້ນໄປ. ເປັນຫຍັງຈຶ່ງເວົ້າແນວນັ້ນ? ເພາະວ່າແນ່ນອນເນາະ ຖ້າເຮົາເຮັດ 5 ນາທີ 10 ນາທີຊື່ໆ ບາງຄົນກໍເບິ່ງກໍເລື່ອນໄປເນາະ. ຖ້າວ່າເຮັດ 30 40 ນີ້ ບາງທີເຂົາເບິ່ງ 5 ນາທີ ວິດີໂອຂອງເຮົາຫັ້ນນະ ທຸກຄັ້ງທີ່ເຂົາເຈົ້າເບິ່ງຫັ້ນ 5 ນາທີ 4 ນາທີ 5 ນາທີ 3 ນາທີ 5 ນາທີ 4 ນາທີ 3 ນາທີ ບັດນີ້ມັນກໍສະສົມ ສະສົມ ມັນກໍເກັບຊົ່ວໂມງຫັ້ນແຫຼະ. ຈະໄລ່ເບິ່ງ 5 ນາທີ ມາຄູນອີກ ຄົນນັ້ນເບິ່ງ 5 ນາທີ 10 ແລ້ວເນາະ 10 ນາທີ. ບັດນີ້ລວມໄປໝົດນະ ສົມມຸດຕົວຢ່າງ 100 ວິວ ສົມມຸດ 100 ວິວ ຫຼືວ່າ 100 ວິວ ມາຄູນເບິ່ງ 5 ນາທີນະ 5 ນາທີມາຄູນ 100 ມັນອອກເທົ່າໃດ ຈັກຊົ່ວໂມງຫັ້ນນະ. ຊົ່ວໂມງໜຶ່ງມີ 60 ນາທີ ແມ່ນບໍ່? ຊົ່ວໂມງໜຶ່ງມີ 60 ນາທີ ແບບ 2 ຊົ່ວໂມງ ມັນຈະຖືກຢູ່ເທົ່າໃດ? 100 ປາຍເນາະ 120 120 ບັດນີ້ມາຄູນເບິ່ງເນາະ ສົມມຸດມັນເກັບສະສົມ ສະສົມ ສະສົມ ຈົນກວ່າ 1000 ຜູ້ຕິດຕາມ ແລ້ວກໍ 4000 ຊົ່ວໂມງ. ສຳຄັນທີ່ສຸດກໍຄື ຖ້າເຮົາຢາກໄດ້ມີລາຍໄດ້ຈາກຊ່ອງຢູທູບ ກໍຄືເຮົາຕ້ອງໄດ້ເກັບຍອດຊົ່ວໂມງຂອງເຮົາຫັ້ນນະ ຍອດວິວຂອງເຮົາ. ທີ່ສຳຄັນທີ່ສຸດຄືເຮົາຕ້ອງມີ 1000 ຄົນກ່ອນຫັ້ນນະ. ເຮົາມີ 1000 ຄົນແລ້ວ ເຮົາກໍສາມາດເກັບຊົ່ວໂມງທຸກມື້ ທຸກມື້ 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 ກໍຄືປຽບເໝືອນເຮົາໄປເຮັດວຽກເປັນເດືອນເປັນປີຫັ້ນແຫຼະເນາະ. ເຮົາເຮັດວຽກນຳເຂົາເຈົ້າຫັ້ນນະ ເຮົາເຮັດເດືອນໜຶ່ງ ເຂົາໃຫ້ເດືອນໜຶ່ງສົມມຸດ 2 ລ້ານເນາະ 2 ລ້ານ ແລ້ວກໍເຮົາກໍເກັບເງິນ 2 ລ້ານຫັ້ນ ເຮົາບໍລິຫານເງິນຕົວນັ້ນນະ. ສົມມຸດ 2 ລ້ານນີ້ ເຮົາຊິບໍລິຫານແນວໃດ? ເຮົາໃຊ້ລ້ານໜຶ່ງ ເຮົາເກັບລ້ານໜຶ່ງ ແບບນີ້ນະ. ອັນນີ້ຄືກັນ ຊົ່ວໂມງຂອງເຮົາກໍຄືກັນ ເຮົາເກັບ ເກັບ ເກັບ ຈົນກວ່າຮອດ 4000 ຊົ່ວໂມງ ໂອ້ ເຮົາກໍດີໃຈເນາະ ເຮົາກໍສາມາດເປີດສ້າງລາຍໄດ້ໄດ້ແລ້ວນະ. ສະນັ້ນ ຢາກແນະນຳໃຫ້ທຸກຄົນ FC ທຸກໆຄົນທີ່ກຳລັງເຮັດຢູ່ຫັ້ນນະ ກຳລັງຢາກຈະມີລາຍໄດ້ ກຳລັງຢາກຈະຫຼາຍໆຢ່າງຫັ້ນນະ. ສະນັ້ນ ຂ້າພະເຈົ້າຂໍຝາກໃຫ້ທຸກຄົນເນາະ ກ່ອນອື່ນໝົດກໍ ຖ້າຜູ້ໃດຍັງບໍ່ຢາກຮູ້ ຢາກເຂົ້າໃຈເນາະ ທີ່ວ່າຢາກເຮັດເນາະ ກໍສາມາດທັກຫາຂ້າພະເຈົ້າ ສາມາດແຊັດຫາຂ້າພະເຈົ້າ ບໍ່ວ່າຈະເປັນລາຍ ບໍ່ວ່າຈະເປັນເຟສບຸກ ບໍ່ວ່າຈະເປັນວັອດແອັບຂອງຂ້າພະເຈົ້າ ຢູ່ໃນຊ່ອງຂອງຂ້າພະເຈົ້າເນາະ ໄປເປີດເບິ່ງຢູ່ໃນຊ່ອງຂອງຂ້າພະເຈົ້າກໍຈະເຫັນເນາະ ກໍຄືຢູ່ໃນຊ່ອງຂອງຂ້າພະເຈົ້າ ກໍຈະເຫັນເບີຂອງຂ້າພະເຈົ້າ ໃນການແບບນີ້.